ຊິປະມານນີ້ແຫຼະທຸກຄົນນະ ໄດ້ສາມໂຕ. ເອົ້າ ກາບທັກທາຍສະບາຍດີ ແລະ ສະຫວັດດີທຸກຄົນ. ມື້ນີ້ບ່າວແກ້ວຈະມາຂຶ້ນພູນີ້ນະ ຂຶ້ນມາຄົນດຽວທຸກຄົນນະ. ຕອນນີ້ກະເວລາ 10 ໂມງລະ ຫຼັງຈາກສົງການເນາະທຸກຄົນ ຫ່າງຫາຍໄປດົນ ບໍ່ໄດ້ຂຶ້ນພູ ບໍ່ມີເວລາເລີຍທຸກຄົນນະ. ມື້ນີ້ກະຫາເວລາຂຶ້ນເນາະທຸກຄົນເນາະ ເພາະວ່າອີກຢ່າງກະໃກ້ຮອດລະດູການເຮັດໄຮ່ເຮັດນາແລ້ວ. ມື້ນີ້ກະເລີຍຂຶ້ນ ບໍ່ຮູ້ວ່າໝາກໄມ້ຊິຍັງຢູ່ຫຼືບໍ່. ໄປຮັບຊົມນຳກັນທຸກຄົນເດີ. ຢູ່ຂ້າງໜ້ານະ ສຽງສາດໆໆໆ ໄປພຸ້ນ ໄປພຸ້ນ. ແລ່ນທຸກຄົນເອີຍ ໂຕບັກໃຫຍ່ນະ ລັດບໍ່ທັນ. ມີແຕ່ສຽງມາແຖວນີ້ແຫຼະນີ້ ໜ້າຈະຂຶ້ນຕົ້ນໄມ້ແຖວນີ້ທຸກຄົນເອີຍ. ໃຫຍ່ຂະໜາດເລີຍ ປາໂທ້ ໂຄດເສຍດາຍເລີຍ. ໄດ້ຍິນແຕ່ສຽງທຸກຄົນເອີຍ ທີແລກບ່າວແກ້ວຄິດວ່າກະແຕ ເລາະໆເບິ່ງພັດເຈີຂີ້ເຂັບ. ບ່າວແກ້ວກຳລັງຖ່າຍຂີ້ເຂັບ ຍັບໆ ແລ່ນອອດໄປເລີຍ. ເຫັນແຕ່ຫາງແລ່ນວູບໆ ເອົານຳກໍບໍ່ທັນທຸກຄົນເອີຍ ລັດນຳກໍບໍ່ທັນ. ໂອ້ຍ ເສຍດາຍຂະໜາດ ຫາກໍບໍ່ເຫັນບາດນີ້ ຕົ້ນໄມ້ສູງ. ຈັກມັນຊິລີ້ຢູ່ໃສ? ເສຍດາຍເດ້ທຸກຄົນເອີຍ ເສຍດາຍເດ້ທຸກຄົນເອີຍ. ຄິດວ່າຕົ້ນນີ້ ແຕ່ວ່າບໍ່ເຫັນ ແນມຂຶ້ນໄປກໍບໍ່ເຫັນ. ໄປທຸກຄົນ ໄປເບິ່ງໝາກປາງຕໍ່ບາດນີ້. ໂອ້ຍ ໂຄດເສຍດາຍເລີຍທຸກຄົນ. ແລກໆ ບ່າວແກ້ວຄິດວ່າໄກ່ເດ້ ແລ້ວພັດເລາະໆໄປພັດເຫັນນົກເປັນໝູ່ເປັນຝູງ ນົກປະມານສີ່ຫ້າໂຕ. ຄິດວ່ານົກອີກ ແຕ່ວ່າແປກ ແນມໄປເຫັນໄມ້ຕີຍຶດຍັດ ຍຶດຍັດ ຍຶດຍັດ. ກຳລັງຊິເຂົ້າໃກ້ນະທຸກຄົນ ຍິນສຽງສາດ ສາດ ສາດ ເບິ່ງພັດຂີ້ເຂັບ ໂຕບັກໃຫຍ່ນະທຸກຄົນເດ້. ບ່າວແກ້ວກໍພໍດີຖ່າຍຂີ້ເຂັບນັ້ນ ຖ່າຍງວກໄປ ແນມເບິ່ງ ແລ່ນໂຕບັກໃຫຍ່ໜຶ່ງຢູ່ດິນ ແລ່ນອາດໄປ ລັດນຳກໍບໍ່ທັນບາດນີ້. ເສຍດາຍທຸກຄົນເອີຍ. ຖ້າຮູ້ນຳໄປຫ້ອຍເປນອນເຝົ້າຍິງຢູ່ນັ້ນກໍໄດ້ທຸກຄົນ ນົກລົງກິນນ້ຳ. ໄປກັນຕໍ່ທຸກຄົນ ໃກ້ຊິຮອດຕົ້ນປາງແລ້ວ. ທຸກຄົນ ກິນຂະໜາດ ຊ່ວງບ່າວແກ້ວບໍ່ໄດ້ມານີ້ ເບິ່ງໜຶ່ງ. ເສຍດາຍທຸກຄົນເອີຍ ມັນເບິດລະ ບໍ່ເຫຼືອລະ. ມາເສຍທ່ຽວແລ້ວ ເບິດລະ ເບິດລະ. ເຂົາເຈົ້າໜ້າຈະມາເອົາ ເຫັນບໍ່ ເຂົາເຈົ້າຫັກ. ເສຍທ່ຽວລະທຸກຄົນນະ ໝາກປາງເບິດລະ. ໂອ້ ເບິ່ງນ້ອງບອມກິນ ກອງໆຢູ່ທຸກຄົນ. ເຫັນບໍ່ ເປື່ອເລີຍ. ມີແຕ່ຊິກັບຄືນແລ້ວບາດນີ້ ທາງຂຶ້ນພຸ້ນລະ ທີ່ບ່ອນບ່າວແກ້ວເຫັນແລ່ນນະທຸກຄົນ. ພຸ້ນລະ ເລາະລົງລຸ່ມພີ້ບາດນີ້. ໂອ້ຍ ມາເສຍທ່ຽວລະ. ໄປກັບບາດນີ້ທຸກຄົນ ເລາະລົງນີ້ ຢູ່ຕີນພູທາງຂຶ້ນບາດ ກຳລັງລົງໄປ. ແຕ່ກ່ອນແຖວນີ້ຮົກ ອັນນີ້ເຂົາເຈົ້າຈູດແປງນັ້ນແຫຼະ. ໂອ້ ລົມພັດເຢັນດີທຸກຄົນນະ. ໂອ້ ໄປພຸ້ນລະ ລົງພຸ້ນເລີຍ. ທາງພຸ້ນຈະເປັນຜານະທຸກຄົນນະ ມີຫ້ອມຢູ່ ບ່າວແກ້ວຂຶ້ນຕາມຫ້ອມ. ໄປບາດນີ້ ໄກ່ປ່າ. ຖວນີ້ໃກ້ປ່າຊ້າຫັ້ນນະທຸກຄົນນະ. ມັນມີປ່າໝາກຂີທຸກຄົນນະ. ແຕ່ວ່າເປັນໄກ່ແມ່ລູກອ່ອນນະ ບ່າວແກ້ວຈະບໍ່ຍິງນະທຸກຄົນ. ໂອ້ ແຖວນີ້ມັນສະທົ່ວເລີຍນີ້. ດຽວບ່າວແກ້ວຈະລົງກ່ອນ. ໄກ່ຜູ້ບໍ່ໄດ້ຍິງທຸກຄົນນະ. ບ່າວແກ້ວຈະບໍ່ຍິງໄກ່ແມ່ ຈະຍິງໄກ່ຜູ້ນະທຸກຄົນ. ຖ້າຈະຍິງໄກ່ແມ່ໃກ້ໆນີ້ ທຸກຄົນນະ ບໍ່ໄດ້ໄກເລີຍກັບໄກ່ໃກ້ໆນີ້. ມາຮອດແລ້ວທຸກຄົນ. ນູ່ນນີ້ກິນເປື້ອຍຢູ່ທຸກຄົນນະ. ໂອ້ ຢູ່ເທິງໝູຫຍັງກິນກະເລັນຢູ່ ສູງ ມັນຢູ່ເທິງພຸ້ນນະທຸກຄົນນະ. ດຽວບ່າວແກ້ວຈະມັດເປແຖວນີ້ນະ. ກະຮອກໜ້າຈະມາທາງນັ້ນທຸກຄົນນະ. ດຽວບ່າວແກ້ວຈະມັດເປໄວ້ຢູ່ນີ້. ສຳເລັດທຸກຄົນ. ໂອ້ ມັດເທິງພຸ້ນຮຽບຮ້ອຍ. ດຽວບ່າວແກ້ວຈະຂຶ້ນຢູ່ເທິງ ສູງເຕີບເດີທຸກຄົນນະ ປະມານ 3 ແມັດປາຍນີ້ແຫຼະ. ໂອ້ ລົມແລ້ວທຸກຄົນ ມື້ນີ້ບໍ່ຮູ້ວ່າຝົນຊິຕົກບໍ່ ສີມັນມືດນະ. ໄປ ຂຶ້ນເທິງບາດນີ້. ມັນມືດຝົນເລີຍທຸກຄົນເອີຍ. ໂອ້ ແມງຕອມຫຼາຍຂະໜາດ ມືດຝົນ ມີລົມ. ບໍ່ຮູ້ວ່າຝົນຊິຕົກຫຼືບໍ່. ຖ້າຝົນບໍ່ຕົກກໍຢູ່ຈົນມືດນະທຸກຄົນ. ນີ້ມາຮອດເທິງລະ. ຢູ່ເທິງນີ້. ຖ້າບໍ່ມີລົມບໍ່ມີຝົນ ບ່າວແກ້ວກໍຊິເຝົ້າຮອດຕອນກາງຄືນທຸກຄົນ. ຖ້າບໍ່ມີຫຍັງເຂົ້າກໍຊິໄດ້ກັບເນາະ ມືດແລ້ວກໍກັບ. ຕອນນີ້ຍັງບໍ່ມີຫຍັງເຂົ້າທຸກຄົນ ຫາກໍມັດເປແລ້ວ. ຍິນແຕ່ສຽງ ມັນບັງ ບັງບໍ່ເຫັນ. ຮຽບຮ້ອຍ ໄດ້ແລ້ວ. ນີ້ໂຕໜຶ່ງທຸກຄົນ ນີ້ສອງໂຕ. ນີ້ທຸກຄົນ ໄດ້ສາມໂຕ ບໍ່ເຫັນສອງໂຕທຸກຄົນ. ເຝົ້າຕໍ່ໄປ ນີ້ ຊິປະມານນີ້ເລີຍທຸກຄົນນະ ໄດ້ສາມໂຕ. ມືດແລ້ວທຸກຄົນ ມີແຕ່ກະແຕນ້ອຍ ມີແຕ່ໂຕນ້ອຍໆ. ມືດແລ້ວທຸກຄົນເອີຍ ດຽວບ່າວແກ້ວຈະດັກເຫັນກ່ອນເນາະ ຢ້ານມີເມ່ນມີຮອນມາກິນໝາກນະທຸກຄົນ. ດຽວບ່າວແກ້ວຈະດັກປະມານ 7-8 ໂມງແລ້ວກໍລົງແລ້ວ. ບ່າວແກ້ວໄດ້ກະແຕສາມໂຕທຸກຄົນ ເຫັນຫຼາຍຢູ່ ແຕ່ບ່າວແກ້ວບໍ່ຍິງນະ. ອ່ະ ທຸກຄົນນະ ຕອນນີ້ກໍລົງມາແລ້ວ ຊິໄດ້ເດີນທາງກັບແລ້ວ. ມີຢູ່ທຸກຄົນນະ ບາງ ແຕ່ວ່າຂຶ້ນຍາກ. ສຳລັບຄລິບນີ້ກໍຊິປະມານເນາະທຸກຄົນເນາະ ໄວ້ພໍ້ກັນໃນຄລິບໜ້າ.